ເອົາເນາະພີ່ນ້ອງ ເປີດພາບອີກບາດນີ້ ຕໍ່ຄລິບສອງພີ່ນ້ອງ. ໄມ້ກະມາເປັນທີ່ລຽບຮ້ອຍແລ້ວພີ່ນ້ອງເນາະ. ໂອ້ ຈັກມີປູນແດ່ເນາະ ປູນບໍ່? ເອົາວ່າບ່ອນນີ້ແມ່ນ ບ່ອນນີ້ກໍໄດ້ເນາະ ເອົາບ່ອນນີ້ແຫຼະ. ຈັກໂຕໄມ້ທັງມັນ? ໄມ້ 18 ຫົກ 16. ໂດຍ 12 ທັງມັນເນາະ. ໂອ້ ໄມ້ໂຊລານີ້ ຂ້ອຍວ່າໃຫ້ເອົາໄມ້ໂຊລາໂຕສີ່ໂຕໜຶ່ງຫັ້ນ ຢ່າລະ ຂ້າມາໂຕນີ້ກໍໄດ້ ເພາະວ່າສີໂຕນັ້ນມັນງາມ ສີແດງໜ້ອຍໜຶ່ງ. ບໍ່ຈັນ ມັນສີແດງນະ. ບໍ່ແມ່ນ ແດງ ແດງໜ້ອຍໜຶ່ງຫັ້ນ ແດງໂຕນີ້ແບບແດງມັນຍຸບຫັ້ນນະ. ນີ້ມັນອອກສົ້ມໆເນາະ. ໂດຍ ແດງໂຕສົ້ມໆໜ້ອຍໜຶ່ງຫັ້ນນະ. ໂອ້ ມາແລ້ວ. ເອົາ ກ່ອນອື່ນກາບທັກທາຍສະບາຍດີເດີພີ່ນ້ອງ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າຄືເດີມພີ່ນ້ອງເນາະ. ສະບາຍດີຍາມແລງໆພີ່ນ້ອງ ນີ້ກະຮອດ 5 ໂມງແລ້ວ ເພິ່ນກະມາສົ່ງ ສົ່ງທໍ່ສົ່ງຫຍັງ. ສະບາຍດີ. ສະບາຍດີເດີ. ໂດຍ. ຍັງແຕ່ຊາຍເນາະ. ຊາຍກັບຫີນ. ໂດຍ ຊາຍກັບຫີນ. ເຫຼັກ. ໂດຍ. ຄົບແລ້ວ. ສົ່ງລົມຫົກກ້ອນ. ໂດຍ ໂດຍ. ໂດຍ ນີ້ແຫຼະພີ່ນ້ອງ ຫົກກ້ອນ ພໍດີເປຍ ໃສ່ບ່ອນລະສາມເນາະພີ່ນ້ອງ. ໂອ້ ໄວເນາະບັດນີ້ເນາະ ຈວດໂລດ. ຂ້ອຍໂທນຳກໍບໍ່ທັນແລ້ວວ່າ ຢ້ານມັນຄ່ຳແລ້ວ ມື້ອື່ນອີກວ່າ. ມັນສະບາຍ ມັນບໍ່ໄດ້ຄືບລັອກ. ໂດຍ. ມັນບລັອກໜັກ. ມີແຕ່ເງິນມື້ອື່ນເດີຊິຈ່າຍເດີ. ມີແຕ່ອ້າຍເອົາໃບບິນໄວ້. ໂດຍ ໂດຍ ແມ່ນແຫຼະ. ຍັງບໍ່ໄດ້ຂຽນແຕ່ໃບບິນຈ່າຍແຫຼະ ເພິ່ນຍັງບໍ່ໄດ້ມາສົ່ງເລີຍ. ໂດຍ ໂດຍ. ມື້ອື່ນເພິ່ນໄປສົ່ງອັນນ່າ ຊາຍມື້ອື່ນແຫຼະຊິຈ່າຍເງິນແລ້ວແຮນ. ແມ່ນ ມີແຕ່ເອົາໃບບິນຖືກເຈົ້າວ່າ. ໂອເຄ. ໄມ້ນີ້ຂ້ອຍກໍສັ່ງເຜື່ອໂຕຢາກເຮັດອັນໂຕນີ້ແຫຼະ ຊັ້ນມັນກໍເຫຼືອແລ້ວ ໄມ້ນີ້ສັ່ງເຜື່ອວ່າຊິເຮັດເພີ່ມອີກ ແປງເຮືອນລາວນີ້ແຫຼະພີ່ນ້ອງ ແປງເຮືອນທາງນ້ອງ ເຮັດຄັນໄດເຮັດຫຍັງນີ້ແຫຼະ ກັບບລັອກນີ້ສັ່ງເຜື່ອ ແຕ່ວ່າ 250 ຕອນນັ້ນເຮົາສ້າງຫ້ອງນ້ຳໃຫ້ທາງນ້ອງຕົ້ນກ້າຫັ້ນກະກາຍແລ້ວພີ່ນ້ອງ. ເຫຼືອຫຼາຍ ເຫຼືອກໍປະມານຢູ່ 20 ກ້ອນນີ້ແຫຼະ ກໍພໍດີກັບຊິເຮັດຄັນໄດໃຫ້ນ້ອງເລີຍ. ເອົາ ບາດນີ້ ຍັບລົດ ຕາຄືທາຜີນີ້ ຕັ້ງໃຈເລີຍ. ນີ້ຫຼາຍ ບາດນີ້ມາຮອດເປັນທີ່ລຽບຮ້ອຍແລ້ວ ດີໃຈບໍ່? ໃຈ. ກ່ຽວປະກ່ຽວເດີ. ສະບາຍດີເດີ ບ່າວບຸນເດີ. ໂດຍ. ກຳລັງມາຫາຫວ່າງຊ່ວງເຊົ້ານີ້. ໂດຍ. ຖາມເລື່ອງຫ້ອງນ້ຳມາແລ້ວບາດ. ໂດຍ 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 ສະບາຍດີເນາະ. ຂອບໄມ້ເນາະ. ໂດຍ ຍັງແຕ່ຊາຍ ຊາຍກັບແຮ່ນີ້ແຫຼະ. ໂດຍ ມີແຕ່ວ່າມື້ອື່ນນີ້ແຫຼະເພິ່ນສົ່ງ ເພາະວ່າມື້ນີ້ມັນທັນລະ. ອຸປະກອນເພິ່ນຢູ່ໃກ້ນະ. ລູກເຮັດຢູ່ຂ້າງບໍ່ໄດ້ເນາະ. ໂດຍ ແມ່ນຢູ່ຫັ້ນແຫຼະ. ມັນໃກ້ເຮືອນຄົວເນາະ. ໂດຍ. ເພື່ອໃນອະນາຄົດວັນນີ້ກໍຕັ້ງເຮືອນນ້ອງກໍແຄເນາະ. ໂດຍ ຄັນວ່າມີມື້ໜ້າກະ ຊິໄດ້ເຮືອນຄົວແລ້ວບາດນີ້ ຄັນວ່າ ແລ້ວເນາະ. ໂດຍ ຫ້ອງນ້ຳກໍມີແລ້ວລຽບຮ້ອຍ ນ້ຳກໍໄຫຼບາດນີ້ ໄຟກໍສະຫວ່າງ. ໂດຍ ຄົນນອນຄຽງຂ້າງ. ໂດຍ ຂາດແຕ່ຄູ່ຢູ່ດຽວນີ້ ໂດຍ. ບໍ່ຍາກດອກ ມີຫ້ອງນ້ຳ ມີໄຟ ມີຫຍັງສະຫວ່າງສະໄຫວແລ້ວ ໂອ້ຍ ຜູ້ບ່າວຊິມາຫາບາດ. ທໍ່ນີ້ປະໄດ້ ທໍ່ນີ້ ແມ່ນ ແລ້ວແຕ່ ປະຢູ່ຫັ້ນກໍໄດ້. ແມ່ນ ປະຢູ່ຫັ້ນກໍໄດ້ ບາດແລ້ວຈຶ່ງ ຫຼືວ່າຫ້າມໄປພຸ້ນເລີຍແຮງດີເດ້ເນາະ. ຄັນວ່າຫ້າມໄປພຸ້ນເລີຍກໍແຮງດີແຫຼະ. ຄັນວ່າເມື່ອຍ ມື້ໜ້າອີກ ປະຢູ່ນີ້ກໍໄດ້ ມື້ໜ້າເຮົາກໍຊິ ບລັອກກ່ອນ ບລັອກອັນ 250 ພໍຢູ່ບໍ່? ຫ້ອງນ້ຳກວ້າງເທົ່າໃດກໍ ອັນສ່ຳອາເຈືອງຫັ້ນແຫຼະ ຫ້ອງນ້ຳອາເຈືອງ. ຂ້ອຍສັ່ງເຮັດຫ້ອງນ້ຳມັນກໍ 350 ບໍ່? 350 ມັນເຫຼືອແລ້ວ 350. ເຮັດຢູ່ເຮືອນເຈົ້າປະມານ 250 ບໍ່? ໂດຍ ຕອນນັ້ນບາງເທື່ອກໍກວ່າ ເພາະວ່າມັນໃຫຍ່ເດ້ຕອນນັ້ນ. ເຮືອນເຮົາໃຫຍ່ ຫ້ອງນ້ຳເຮົາຕອນນັ້ນ ແຕ່ວ່າໂຕນີ້ເຮົາສັ່ງຕອນນັ້ນ ເຮົາເຮັດຢູ່ເຮືອນນ້ອງຕົ້ນກ້າຫັ້ນກໍ 250 ຍັງເຫຼືອຫຼາຍເດ້ ເຫຼືອປະມານ 20 ນີ້ແຫຼະ. ກໍເລີຍແບບເຮົາສັ່ງເຫຼືອນີ້ ເຮົາຊິເຮັດຄັນໄດໂຕນີ້ເດ້ ຊິສ້ອມເຮືອນລາວອີກ. ກໍໄດ້ກ້ອນໜຶ່ງ 5,000 ກ້ອນໜຶ່ງ 5,000 ປາຍ 5,500 ເນາະ. ໂອ້ 6,500 ແມ່ນແຫຼະ ແພງອີ່ຫຼີດຽວນີ້ເນາະ. ເຄື່ອງຂອງຂຶ້ນໜ້າປັນສິວເນາະ. ໂດຍ. ເຮັດແລ້ວໄວ້ນະເດີ ບ່າວບຸນຄົງເດີ. ໂດຍ. ກໍໄດ້ຊິມາຂໍເຂົ້ານຳນ້ອງ. ໂດຍ. ຍາມຝົນຊ້ຳເນາະ. ໂດຍ ແມ່ນແຫຼະ. ໂອ້ ເພິ່ນກະຄອງອີ່ຫຼີເດ້ຕອນນັ້ນ. ໂອ້ ມື້ໃດເດ້ວ່າຫ້ອງນ້ຳຊິມີ. ສາມທໍ່ບໍ່? ໂດຍ ແມ່ນແຫຼະ ແມັດ 5 ພໍແລ້ວ ເພາະວ່າເພິ່ນໃສ່ແຕ່ສອງເພິ່ນ ຄອບຄົວກໍບໍ່ໄດ້ຫຼາຍເນາະ. ອັນນີ້ຄືສອງແມ່ລູກເພິ່ນ ມື້ໜ້າຄັນວ່າມີອາຈວຍກໍຕ່າງອີກຕອນນັ້ນ. ມີອາຈວຍ. ອາຈວຍຄືຫຍັງ? ອາຈວຍຄືຜົວນີ້ແຫຼະ ອາຈວຍ. ໂດຍ ຄູ່ຮັກນີ້ແຫຼະ ເອີ້ນອາຈວຍ. ອີກບໍ່ດົນ ກໍເບິ່ງລາຍມືໃຫ້ໂລດ ອີກບໍ່ດົນ. ໂດຍ ແມ່ນແຫຼະເນາະ. ເອົ້າ ເຮືອນເຈົ້າເລີ່ມມີເນາະ. ໂດຍ. ເລີ່ມຄົນກາຍທາງ ຄົນກາຍທາງ. ແມ່ນ ເຫັນບັດນີ້ສ້ອມເຮືອນ ເຮືອນກໍງາມຢູ່ເນາະ. ເທື່ອຍັງບໍ່ສວຍບໍ່ງາມ. ຄັນວ່າມື້ໜ້າຄັນເງິນຊິເຫຼືອແລ້ວ ເຮົາຊິຊື້ສີທາໂຕນີ້ແຫຼະ ທາໃຫ້ເພິ່ນງາມໆນີ້. ໂອ້ ໂດຍ FC ຄອມເມັນມາຫຼາຍວ່າ ຊື້ສີໃຫ້ນ້ອງແດ່ວ່າ ແຕ່ວ່າເຮືອນຍັງບໍ່ແລ້ວພີ່ນ້ອງເນາະ ກະມີແຕ່ລຸ້ນມື້ໜ້າ. ໂດຍ. ໂດຍ. ຍັງບໍ່ຢາກໄດ້ບໍ່ ບໍ່ຢາກໄດ້ ບໍ່ຢາກໄດ້ແລ້ວ ຢູ່ແບບນີ້ຂຶ້ນຄານຕະຫຼອດໄປເລີຍ. ໂອ້ ແຕ່ວ່າດຽວນີ້ບໍ່ຢາກ. ເອີ ດຽວນີ້ບໍ່ຢາກເນາະ. ມາຢອກເພິ່ນສອງເທື່ອ. ໄປເບິ່ງ ໄປບິນກ່ອນພີ່ນ້ອງ. ໃບບິນສະເພາະເຄື່ອງໂຕນ້ອງເອົາມາສົ່ງນີ້ ຍັງແຕ່ຫີນກັບຊາຍ. ໂດຍ ໂດຍ 6 ລ້ານປາຍ 6 ລ້ານ 2 ແສນ ໂອ້ 6 ລ້ານ 4 ແສນ 6 ລ້ານ 4 ແສນ 6 ລ້ານ 4 ແສນ 28 ບໍ່ນີ້ ແມ່ນລະວະ? 6 ລ້ານ 4 ແສນ 28 ບໍ່ ຫຼືວ່າ 20 ພັນບໍ່? ສຽງເຈໄລ ມີ 28 ບໍ່ ມີຮອດ 28 ຄືຊິແມ່ນ 20 ພັນນີ້ແຫຼະ. 20 ພັນ. ໂດຍ. ໂອ້ ໂອເຄ ມີແຕ່ວ່າມື້ອື່ນກະຊິໄລ່ບັດໜຶ່ງ ແລ້ວກະຊິຈ່າຍບັດດຽວເຮັດ. ໂອເຄ ໂດຍ ເອົາ ບັດນີ້ ໂດຍ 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 ເອົາເນາະພີ່ນ້ອງ. ເຈົ້າຫຼີກເດີ ເອົາລົດບໍ່ໄດ້ຢູ່ໄດ໋. ຮຽບຮ້ອຍແລ້ວ ບາດນີ້ມາ ເພິ່ນຊິທັງເອົາເລີຍໄດ໋ ສະເພີລອຍ. ອຶດ ອຶດ ອຶດ. ໂອ້ໂຫ ໂອ້ ບໍ່ໄດ້ທຳມະດາເພິ່ນນີ້ກໍໄດ້ພີ່ນ້ອງ. ຄ່າຊ່າງ ອັນ ຄ່າຊ່າງບໍ່? ຄ່າຊ່າງກະ 5,500,000 ຄ່າຊ່າງ ໂດຍ ແຕ່ວ່າຍັງແຕ່ສ້ອມເຮືອນອີ່ຫຍັງນີ້ແຫຼະ ເພິ່ນເອົາ 2 ລ້ານ ເປັນ 5,700,000 ໂດຍ ສ້ອມຕົວນີ້ແຫຼະ ແລ້ວກໍເຮັດຄັນໄດຕົວນີ້ ແລ້ວແປງຂຶ້ນປະຕູຕົວນັ້ນແຫຼະ. ແຕ່ວ່າຟັງເບິ່ງມື້ອື່ນນີ້ແຫຼະ ຈັກຊ່າງເພິ່ນມາຫຼືບໍ່ເນາະ. ໂດຍ ແຕ່ວ່າເພິ່ນກະວ່າຊິມາແຕ່ມື້ເຮົາຂຶ້ນເຮືອນນັ້ນແຫຼະ. ໂດຍ 5,500,000 ເນາະ. ໂດຍ ວ່າໄດ້ ຄຸມື້ຫຍັງກໍແພງເນາະ. ໂດຍ ກະອັບເກຣດຂຶ້ນ ຄ່າຊ່າງ. ເອົາໃຈ ດີໃຈນຳເດີນ້ອງເດີເນາະ. ແລ້ວກະ ໂອ້ ໂດຍ ຂອບໃຈຫຼາຍ ໆ ບ່າວບຸນຄົງທາງຜູ້ໃຫຍ່ເພິ່ນເນາະ. ໂດຍ ທີ່ຊ່ວຍທາງນ້ອງດອກແຄ ຕະກີ້ເຫັນຄລິບນຳເພິ່ນອຳລຳອຳລຳຢູ່ພີ່ນ້ອງເອີຍ. ໂດຍ ພໍໄດ້ເຂົ້າມາກໍສະໝ້ອຍສະໝ້ອຍ. ເອົາ ວັນນີ້ກໍ ໂອ້ຍເນາະ ເປັນກ້ອນໃຫຍ່ກ້ອນໂຕ ສ່ຳຖືກລາງວັນທີ 1. ໂດຍ ເນາະ ແມ່ນແຫຼະ. ເຮົາກໍດີໃຈນຳເນາະ ເງິນກ້ອນສ່ຳທົກເຂົ້ານີ້ບໍ່? ໂດຍ ໃຊ້ເອົາເມືອແລ້ວບໍ່? ເງິນຫັ້ນບໍ່? ເອົາເມືອແລ້ວ. ເມືອແລ້ວ. ໂດຍ ບໍ່ທັນຊ້ຳ ຂ້ອຍລະຟ້າວຢຽບຄັນເລັ່ງມາ. ໂອ້ ຄົງພາເມຍມາມອບເງິນບໍ່ ຫຼືວ່າຈັ່ງໃດເດ້ວະ? ໂດຍ ແມ່ນແຫຼະ ເພາະວ່າ ຕູດນຳຢູ່. ມອບເງິນໃຫ້ເພິ່ນ ອັນນ່າ ຊື້ເຄື່ອງໃຊ້ຢູ່ເຮືອນນີ້ແຫຼະ ຊື້ຢູ່ຊື້ກິນໃຫ້ 10,800,000 ແລ້ວເຫຼືອຫັ້ນ ແລ້ວກະຊິສ້າງເຮືອນ ແລະ ສ້າງອັນ ເຮືອນຕົວນີ້ເຮັດສ່ຳນີ້ນະ ໂອເຄແລ້ວ ເຮືອນນີ້ມີແຕ່ເຮົາເຮັດຄັນໄດຕື່ມເນາະ. ໂດຍ ເຮັດຄັນໄດຂຶ້ນໃສ່ວ່າງາມນີ້ ຄັນໄດ ວ່າເຮົາວ່າຊິເຮັດອີກຢ່າງອັນໜຶ່ງນີ້ນະ ສາຍໄໝຫັ້ນນະ ແລ້ວແຕ່ງຄືແບບເຮືອນຫຼັງນັ້ນນະ. ເອົາມາໃຫ້ເສີມຂຶ້ນເນາະ. ໂດຍ ແມ່ນແຫຼະ ມີສອງອັນ ມັນຈະງາມຫັ້ນນະ ເບິ່ງໄປນີ້ແຫຼະ. ຄັນວ່າງົບເຮົາຍັງເຫຼືອກະຊິເຮັດໃຫ້ງາມ ແຕ່ວ່າບໍ່ພໍກະມີແຕ່ ຕື່ມໃສ່ເນາະ. ໂດຍ ເອົາໆ ພີ່ນ້ອງເອີຍເນາະ ສາວສີດອກແຄ ໃຜຕັ້ງຊື່ໃຫ້ເຈົ້າ ສາວສີດອກແຄນີ້? ທາງບ່າວຊຽງ. ບ່າວຊຽງເນາະ. ເປັນຫຍັງຄືວ່າສາວສີດອກແຄ? ດອກແຄ ເອີ ມີດອກແຄ ເພິ່ນນີ້. ໂອ້ ຕົວນັ້ນເນາະ ເຫັນດອກແຄເນາະ. ຊື່ເຈົ້າຊື່ແທ້ຫຍັງ? ຫຼ້າບໍ່? ໂດຍ ເອົາ ຊະເດີ ໂອເຄເດີ. ໂດຍ ໂດຍ ເອົາ ຂອບໃຈຫຼາຍໆເດີນະ. ສະບາຍດີນະ. ເອົາເນາະພີ່ນ້ອງ ຕອນນີ້ກະລາຍການກະ 6,420,000 ນີ້ແຫຼະພີ່ນ້ອງເນາະ. ກະຍັງເຫຼືອແຕ່ດິນຊາຍແຫຼະ ກະດິນຊາຍກັບແຮ່ນີ້ແຫຼະພີ່ນ້ອງ ມີແຕ່ສອງຢ່າງ ແລ້ວກະສຳເລັດເນາະພີ່ນ້ອງ. ມື້ອື່ນກະບ່າວບຸນຄົງກະຍັງຊິເມືອນີ້ ກະຊິຖາມເບິ່ງທາງຊ່າງເພິ່ນວ່າແນວໃດ ມື້ອື່ນວ່າລົງມືເລີຍບໍ່? ຄັນວ່າລົງມືແລ້ວກະຊິໃຫ້ເພິ່ນມາເລີຍພີ່ນ້ອງ ເພາະວ່າຊື້ເຄື່ອງກະຄົບຮຽບຮ້ອຍແລ້ວ ຍັງແຕ່ເຫຼືອສັງກະສີພີ່ນ້ອງ ສັງກະສີ ແລ້ວກະທໍ່ຊ່ວມ ທໍ່ຊ່ວມເອົານຳເຮືອນເຮົາກໍໄດ້ ຕອນນັ້ນເຮົາມີແລ້ວ ແຕ່ວ່າເຈົ້າຕ້ອງໃຫ້ລາງວັນເດີ. ລາງວັນຫຍັງເນາະ? ອ້າວ ລາງວັນໃຫ້ກິນນ້ຳກິນໃນນີ້ແຫຼະ. ຫຍອກໆ ພີ່ນ້ອງເນາະ ຫຍອກລາວພີ່ນ້ອງເອີຍ. ກໍມີແຕ່ວ່າບ່າວບຸນຄົງກໍຊິເອົາໃຫ້ນ້ອງ ເພາະວ່າມັນເຫຼືອແລ້ວ ບໍ່ມີບ່ອນເຮັດແລ້ວ ເຮົາມີແລ້ວຫ້ອງນ້ຳ ມີແຕ່ຊິໃຫ້ນ້ອງອີກເນາະ. ຂອບໃຈຫຼາຍໆ ເດີ. ໂດຍ ໂດຍ ບໍ່ເປັນຫຍັງເນາະ ສິ່ງທີ່ແບບວ່າເຮົາມີເຮົາກໍໃຫ້ເນາະ ເພາະວ່າເອົາໄວ້ຢູ່ເຮືອນກໍບໍ່ໄດ້ໃຊ້ຫຍັງ ເພາະວ່າເຮົາກໍມີແລ້ວ ມີແຕ່ໃຫ້ນ້ອງເພິ່ນເນາະ. ມັນກະຊິຫຼຸດແດ່ລາຄາໃຊ້ຈ່າຍ ກະມີແຕ່ຊິຊື້ແນວອື່ນອີກ ມີແລ້ວເດ້. ຕອນນັ້ນກະ 200,000 ປາຍພຸ້ນນະ ເຮົາຖາມນະ ໂດຍ ທໍ່ຊ່ວມ. ມີແຕ່ມື້ອື່ນຊິຊື້ທໍ່ອີກ ທໍ່ສີຂຽວໆຫັ້ນ ນີ້ເສົາ. ຕົວໃດເກາະ? ແຕ່ວ່າທໍ່ນ້ຳທີ່ຈະເຂົ້າຢູ່ຫ້ອງນ້ຳນັ້ນ ລາວຕໍ່ໄດ້ບໍ່? ທໍ່ຕົວນີ້ຫວາ? ໂດຍ. ໄດ້ ເປັນຫຍັງ? ໂດຍ. ແລ້ວກໍໃສ່ກອກຢູ່ໃນຫ້ອງນ້ຳເລີຍເນາະ. ໂດຍ ໄດ້ ໄດ້ ຊິເປັນຫຍັງ? ຕໍ່ຄາວດຽວດອກ ຕໍ່ທໍ່ນີ້ ຊື້ທໍ່ມາກໍຕໍ່ຢູ່ຫັ້ນ ເຮັດກອກເລີຍເນາະ ສະບາຍ. ໂດຍ ເອົາໄວ້ທາງໃນ ສະບາຍ ອາບນ້ຳເລີຍຢູ່ຫັ້ນ ແຕຣ ພໍດີເປີດນ້ຳແລ້ວກໍ ແຕຣ ບໍ່ມີຫຍັງກໍໄດ້ແຮນ ແບບນີ້ແຫຼະພີ່ນ້ອງ ນີ້. ແຕ່ວ່າເຮັດສູງໜ້ອຍໜຶ່ງ. ໂດຍ ກໍເຮັດສູງສ່ຳນັ້ນແຫຼະເນາະ. ສູງກວ່ານີ້ໄດ້ບໍ່? ສູງກວ່ານີ້ກໍໄດ້ ໂດຍ ຊື້ທໍ່ມື້ໜ້າກໍ ອາບນ້ຳ. ໂດຍ ສະບາຍແລ້ວບັດນີ້ ປິດກຶມ ແລ້ວກໍອາບນ້ຳ ເປີດແຊ່ ຊັກເຄື່ອງອີກ ແຕດ ແຕດ ແຕດ. ນ້ອງມັກອາບນ້ຳດຶກແຫຼະ. ໂດຍ. ຂີ້ຄ້ານຂ້າມທາງ ແລ້ວກໍອາບຢູ່ເຮືອນເລີຍ. ໂດຍ ກໍບໍ່ເປັນຫຍັງ ເຮົາມີນ້ຳມີໃຊ້ແລ້ວ ມີແຕ່ໃຊ້ນ້ຳນີ້ແຫຼະ ກະເງິນກະເທົ່າໃດເດືອນນີ້ ຍັງບໍ່ ເຂົາຍັງບໍ່ທັນມາເກັບ. ແນ່ ກະຟັງເບິ່ງນີ້ແຫຼະ ອີງຕາມເຮົາໃຊ້ຄືກັນ ນ້ຳໂຕນີ້ ເຮົາໃຊ້ຫຼາຍມັນກະຊິເປືອງຫຼາຍ ໃຊ້ໜ້ອຍມັນກະຊິເປືອງໜ້ອຍເນາະ. ໃຫຍ່ແລ້ວທໍ່ນີ້ ທໍ່ ເທົ່າໃດນີ້ ບລັອກ 100 ບລັອກ 205 205 ມັນຖືກຫົກ ອັນກ້ອນໜຶ່ງ 650,000 ຖືກຢູ່ 1,620,000. ຕົວນີ້ງາມ. ຕັ້ງກະຕັ້ງ ຕັ້ງຂຶ້ນເທິງ ບໍ່ແມ່ນເຮົາຊິຕັ້ງລົງລຸ່ມ. ຖ້າຕັ້ງລົງລຸ່ມນີ້ ເຮົາອາບນ້ຳ ເວລາເຮົາອາບນ້ຳ ເພິ່ນກະຊິແນມເຫັນເຮົາ. ຄັນຕັ້ງແບບນີ້ແຫຼະໄດ້. ຕົວນີ້ບໍ່? ສອງລົມ ຕົວນີ້ ສອງລົມ. ກິນເຂົ້າກິນນ້ຳແລ້ວບໍ່ເຈົ້າ? ຍັງ. ເດີ ອັນນັ້ນ ແມ່ເພິ່ນເຮັດກິນຫຍັງເດ້ເນາະ? ເອົາເນາະພີ່ນ້ອງ ກະມີແຕ່ຟັງເບິ່ງມື້ອື່ນນີ້ແຫຼະ ແຮ່ຊາຍມາກະຊິຈ່າຍບາດດຽວເລີຍ ເພາະວ່າມື້ນີ້ກະຮູ້ແລ້ວວ່າລາຄາສ່ຳນີ້ແຫຼະພີ່ນ້ອງ 6 ລ້ານປາຍ 6,400,000 ກັບຈັກ 28,000 ຫຼືວ່າ 20,000 ນີ້ແຫຼະ ປະມານນັ້ນແຫຼະພີ່ນ້ອງ. ກະຍັງບໍ່ໄດ້ຮູ້ ຖາມເບິ່ງຜູ້ຂຽນນີ້ກະຍັງບໍ່ຮູ້ຢູ່ ຄືຊິແມ່ນ 8,000 ແຫຼະ ແຕ່ຂໍນຳເພິ່ນແຫຼະ 8,000 ນີ້ ວ່າ 8,000 ກະຊິເອົາເນາະ. ເທົ່າໃດຈະວ່ານີ້ ໂອເຄ 20,000 ຫຼື 8,000 ມີຮອດ 8,000 ນີ້ ຄືຊິແມ່ນຕົວນີ້ແຫຼະ 8,000 ຈະເບິ່ງນີ້ ນີ້ ນີ້ ແສນແປດ ທາງຫຼັງ ນີ້ 188,000 ນີ້ ຕົວນີ້ເຫັນ 88,000 ນີ້ ອີຫຍັງ ເຫຼັກ ເຫັນ ເຫຼັກ 3 ໂລ. ສົງໄສຕົວນີ້ເຂົາ ລາວຊິຂຽນຄືນ ອັນນີ້ແບບວ່າລາວລົງເດ້ເນາະ. ໂດຍ ແມ່ນແຫຼະ ກະບໍ່ເປັນຫຍັງ ມີແຕ່ມື້ອື່ນຖາມເພິ່ນເນາະ. ໂອ້ ຫຼາຍບໍ່ ອັນນ່າ ຢູ່ສວນເຈົ້າ ຜັກຫັ້ນນະ? ຫຼາຍ. ໂດຍ ໂອ້ ຈະປູກໄວເນາະ. ໂດຍ ແລ້ວ ໃຫຍ່ແລ້ວເນາະ ດຽວນີ້ເນາະ. ປູກເລີຍ. ໂດຍ ບໍ່ໄດ້ຫົດມັນບໍ່? ບໍ່. ແບບວ່າປູກທຳມະຊາດແຫຼະເນາະ. ໂດຍ. ໂດຍ ໜຶ້ງເຂົ້າໜຶ້ງນ້ຳແລ້ວຈ້ະ? ຍັງບໍ່ໄດ້ໜຶ້ງເລີຍເນາະ. ດີໃຈແຮງແລ້ວ ໄດ້ ເປັນຈັ່ງໃດ ຕື່ນເຕັ້ນບໍ່ ຫຼືວ່າ ໂດຍ ເຫັນຫຍັງນະ ເຫັນເສົາເຫັນຫຍັງເນາະ? ບໍ່ໄດ້ກິນເຂົ້າເລີຍ. ໂດຍ ໂດຍ ບໍ່ໄດ້ກິນເຂົ້າກະອີ່ມແລ້ວເນາະ ຈັບເງິນແຕ່ມື້ເວັນນີ້ນະ ພັດມາອີກ ຕອນແລງມາກະມີບລັອກອີກ. ໂອ້ ວ່າທາງນ້ອງ FC ກະຄອມເມັນມາຫຼາຍວ່າ ໂອ້ ນ້ອງດອກແຄມາແຮງແລ້ວຕອນນີ້ເນາະ. ກະຄືທາງຜູ້ໃຫຍ່ເພິ່ນກະ ອັນ ເພິ່ນເຫັນແບບວ່າເຈົ້າໄປ ອັນນ່າ ຢູ່ຫວຽດຕອນນັ້ນຫັ້ນນະ. ໂດຍ ແລ້ວກະເຫັນເພິ່ນກະຢາກໃຫ້ຊື້ເຄື່ອງຊື້ຂອງເນາະ ໃຊ້ຢູ່ໃນຄອບຄົວນີ້ແຫຼະພີ່ນ້ອງ. ກະທາງຜູ້ໃຫຍ່ເພິ່ນແຫຼະມອບໝາຍໃຫ້ເດີພີ່ນ້ອງເນາະ FC ເນາະ. ຈັ່ງໃດວ່າ ໂອ້ ບ່າວບຸນໂຄງ ມາຍັງເຮືອນຫ້ອງນ້ຳບໍ່ແລ້ວ ຄືວ່າມອບໃຫ້ເພິ່ນເງິນແລ້ວ. ກະທາງຜູ້ໃຫຍ່ເພິ່ນເນາະ ທາງໃຈຜູ້ໃຫຍ່ເພິ່ນຢາກໃຫ້ເພິ່ນຊື້ເຄື່ອງຊື້ຂອງເນາະ. ໂອ້ ສູງອີ່ຫຼີເລີຍເສົານີ້ບັດນີ້. ຂ້ອຍບໍ່ໄດ້ຮູ້ຊ້ຳເພິ່ນມາມື້ກີ້ນີ້ ພໍດີມາເຫັນເພິ່ນ ເອົາແຫຼະວ່າເຫັນລົດແລ້ວວ່າ ໂອ້ ໄວອີ່ຫຼີເພິ່ນມາເອົາ. 5 ໂມງພໍດີໝົດຊົ່ວໂມງເຂົາເຮັດວຽກເລີຍເນາະ. ໂດຍ ແມ່ນແຫຼະ. ເອົາເນາະພີ່ນ້ອງ ກະມີແຕ່ຊິໃຫ້ທາງນ້ອງດອນແຄເນາະ ຂອບບຸນຂອບຄຸນທາງພໍ່ເພິ່ນເນາະ ທີ່ຊື້ເຄື່ອງເນາະ ຊື້ເຄື່ອງຊື້ຂອງນີ້ມອບໃຫ້ບ່າວບຸນຄົງ ທັງໝົດທັງມວນ ກໍຄືພີ່ນ້ອງເຫັນນີ້ແຫຼະ ກໍມີແຕ່ວ່າມື້ອື່ນນີ້ແຫຼະ ກໍຊິຈ່າຍເງິນໃຫ້ເພິ່ນເນາະ. ເອົາ ຕື່ນເຕັ້ນແຮງ. ໂດຍ ເອົາ ຈັ່ງໃດກໍ ຂອບໃຈເດີທີ່ຊ່ອຍເຮັດຫ້ອງນ້ຳ ແລ້ວກໍຊ່ອຍຫຼາຍເລື່ອງທີ່ພໍ່ຊ່ອຍລູກເດີ ຂອບໃຈຫຼາຍໆ ຂໍໃຫ້ພໍ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ຂໍໃຫ້ຊີວິດພໍ່ລຸງເຮືອງ ແລ້ວກະຂໍໃຫ້ເງິນທອງໄຫຼມາເທມາເດີ ຂໍໃຫ້ຄິດສິ່ງໃດຂໍໃຫ້ສົມຫວັງດັ່ງປາດຖະໜາ ແລະຂໍໃຫ້ຄອບຄົວຂອງພໍ່ກໍເຊັ່ນກັນ ຂໍໃຫ້ມີແຕ່ຄວາມສຸກທຸກຄົນ ແລະຂໍໃຫ້ເງິນທອງໄຫຼມາເທມານຳທຸກຄົນທີ່ເປັນຄອບຄົວຂອງພໍ່ເດີ ຂໍໃຫ້ມີຄວາມສຸກຫຼາຍໆ ຂໍໃຫ້ການງານຂອງພໍ່ ຂໍໃຫ້ລາບລື່ນເດີ ໄປດ້ວຍດີເດີ. ສາທຸເນາະ ເນາະພີ່ນ້ອງ ກະບ່າວບຸນຄົງກະຕາງໜ້າເປັນສະພານບຸນໃຫ້ທາງພໍ່ເນາະ ເນາະ. ຈັ່ງໃດກໍຂໍໃຫ້ພໍ່ຢູ່ດີມີແຮງເດີ ຂອບບຸນຂອບຄຸນເດີທາງພໍ່ເນາະ ທີ່ໄວ້ວາງໃຈຂອງລູກເນາະ. ຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ບໍ່ວ່າພໍ່ຊິເຮັດທຸລະກິດການງານໃດ ກໍຂໍໃຫ້ປະສົບຄວາມສຳເລັດ ໜ້າທີ່ການເງິນ ແລະ ການງານເດີເນາະ. ສິ່ງສຳຄັນກໍຂໍໃຫ້ສຸຂະພາບນີ້ແຫຼະເນາະ ແຂງແຮງ. ເອົາ ເງິນທີ່ພໍ່ຝາກມາກໍຂໍໃຫ້ກັບຄືນສູ່ຄອບຄົວພໍ່ຮ້ອຍເທົ່າພັນເທົ່າເນາະ. ຂໍໃຫ້ອາຍຸໝັ້ນຂວັນຍືນ ເບິ່ງລູກຫຼານຕໍ່ໄປເນາະພີ່ນ້ອງ. ເອົາ ສຳລັບຄລິບນີ້ບ່າວບຸນຄົງກະຊິຂໍຄຳວ່າປິດຄລິບ ຈົບຄລິບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນທີ່ຕິດຕາມເນາະ. ສຳລັບຄລິບນີ້ໄປແລ້ວເດີ ສະບາຍດີ.